ອ້າວ ສະບາຍດີພໍ່ແມ່ພີ່ນ້ອງຄົນລາວທົ່ວປະເທດເນາະ. ມື້ນີ້ຄຳປານກໍເລື່ອນເພຈມາເຫັນຊ່ອງຂ່າວກະແສສັງຄົມ ເພິ່ນເອົາລົງຜູ້ຍິງຄົນນີ້ເນາະ ທີ່ວ່າໄປແຕ່ງງານກັບຄົນຈີນ ແຕ່ວ່າບໍ່ຖືກຕ້ອງຕາມກົດໝາຍເນາະ. ມັນຈະມີນາຍໜ້າເຖື່ອນ ຕົວະເອົາສາວລາວໄປແຕ່ງງານກັບຄົນຈີນເນາະ. ຄຳປານຢ້ຳເລີຍ ຈີນຈຳນວນນີ້ນະ ເປັນຈີນຢູ່ຊົນນະບົດ ເປັນຈີນບາງຄົນກໍເຕັມ ບາງຄົນກໍບໍ່ເຕັມ ມັນມີຫຼາຍ ບາງຄົນພິການກໍມີ ພວກນີ້ນະ. ພວກນີ້ທີ່ວ່າຫາເມຍຍາກສຳລັບປະເທດຈີນ ສາວໆຄົນຈີນເຂົາບໍ່ແຕ່ງງານຢູ່ແລ້ວ ພວກຈີນຄົນນີ້ນະ. ມັນກໍເລີຍມີວິທີຈັດຫາຊອກເອົາຜູ້ສາວລາວໄປແຕ່ງງານກັບເຂົາ. ມັນຈະມີນາຍໜ້າຈີນ ນາຍໜ້າລາວເດີພີ່ນ້ອງເດີ ນາຍໜ້າເຖື່ອນນີ້ແຫຼະເນາະ. ຄັນມັນຈະແຕ່ງຖືກຕ້ອງຕາມກົດໝາຍບ້ານເມືອງ ມັນບໍ່ສາມາດຈະເຮັດໄດ້ ມັນແພງພີ່ນ້ອງ. ຄັນຊິຖືກຕ້ອງຕາມກົດໝາຍບ້ານເມືອງ ປະເທດຈີນ ປະເທດລາວ ມັນແພງ ເຂົາບໍ່ສາມາດຈະເຮັດໄດ້. ເຂົາກໍເລີຍມີວິທີຈັດຫາຊອກຜູ້ສາວລາວເອົາແບບບໍ່ຖືກຕ້ອງ ເອົາແບບງ່າຍໆ ໂດຍທີ່ວ່າບໍ່ເສຍເງິນຫຼາຍເນາະ. ນາຍໜ້າມັນກໍຈະມີເລ່ຫຼ່ຽມຂອງມັນນັ້ນແຫຼະ ເວົ້ານະ. ແຕ່ງງານຈີນຜູ້ນີ້ຮັ່ງມີລ່ຳລວຍ ມີທຸລະກິດອີ່ຫຍັງຕ່າງໆ ເອົາແລ້ວກໍສະບາຍ ເອົາເງິນໄປຝາກໃຫ້ພໍ່ໃຫ້ແມ່ ຝາກໄດ້ ເຮັດໃຫ້ເຮົາຫັ້ນນະຕາຍໃຈ ຫຼົງເຊື່ອເຂົາຫັ້ນນະ. ບາງຄົນເຊື່ອເຂົາກໍໄດ້ໄປເອົາ ບາງຄົນໂຊກຮ້າຍກໍໄປຖືກບ່ອນຈີນບໍ່ເຕັມ ບາງຄົນກໍຖືກບ່ອນຈີນແບບຮ້າຍ ຖືກບ່ອນຈີນໄປຫຼິ້ນພວກຫຼິ້ນໄພ້ການພະນັນ ບາງຄົນກໍຖືກບ່ອນທີ່ວ່າຈີນຫັ້ນບັງຄັບເອົາແຕ່ລູກເນາະ ຍຶດບັດສະປອດ ຈະໂທຫາພໍ່ຫາແມ່ມາຊ່ວຍກໍຖືກຍຶດໂທລະສັບ ຫຍັງກໍມີພີ່ນ້ອງ. ບາງຄົນກໍຖືກຕົບຕີກໍມີ. ສະນັ້ນໃຫ້ທຸກຄົນລະວັງພີ່ນ້ອງເນາະ ຈີນພວກນີ້ເນາະ ຢ່າໄປຄິດຈະໄປແຕ່ງງານພີ່ນ້ອງເອີຍ ຮັກຕົວເອງຫຼາຍໆພີ່ນ້ອງ. ຄົນເຮົານະເກີດຊາດດຽວນະ ມັນບໍ່ໄດ້ເກີດສອງຊາດ. ຈັກໜ້ອຍມັນກໍຕາຍພີ່ນ້ອງ. ໃຫ້ຊີວິດຕົວເອງມີຄວາມສຸກຊະ ທຸກກໍຢູ່ແບບໃຫ້ມີຄວາມສຸກຊະ ຢ່າໄປຄິດອັນຈະຮັ່ງຈະມີນະ. ໃຫ້ມີສະຕິແດ່ພີ່ນ້ອງເອີຍ. ເຮັດຈັ່ງຊີ້ມັນ ໂອ້ ອັນຕະລາຍພີ່ນ້ອງ ໃຜຈະຊ່ວຍເຈົ້າໄດ້ ມັນຍາກພີ່ນ້ອງ ຄັນຕົກຢູ່ປະເທດເຂົານະ. ຄັນເຈົ້າຈະໄປແລ່ນໄປເອົາຫັ້ນນະ ມັນໄດ້ເສຍເງິນຫຼາຍ. ໄປຫາເຈົ້າໜ້າທີ່ເພິ່ນກໍປັບໃໝອີກ ຄັນເອົາບໍ່ຖືກຕ້ອງຕາມກົດໝາຍ. ມັນກໍມີຫຼາຍແນວຫຼາຍຢ່າງພີ່ນ້ອງເນາະ. ສະນັ້ນໃຫ້ມີສະຕິລະວັງພີ່ນ້ອງເດີ. ພວກນາຍໜ້ານີ້ກໍພໍແລ້ວ ພວກນາຍໜ້າເຖື່ອນນີ້ນະ ພາຄົນຈີນໄປເລາະຊອກຜູ້ສາວຢູ່ເຂດນອກ ປານຄືຊອກຊື້ເຫຼັກເສດ ຕົວເປັດຕົວໄກ່ຈັ່ງຊີ້ ໄດ້ບໍ່ໄດ້ກໍຢ່າແມ່ມັນເທາະ ຊອກໄປທົ່ວທີບທົ່ວແດນ. ເງິນດຳຮ້ອຍໜຶ່ງ 80 ລ້ານ ສູຊິມີຫຍັງ? ປັດຈຸບັນນີ້ສູຈະໄປເອົາຊີວິດຕົວເອງໄປແລກເງິນສ່ຳນັ້ນ? ຮັກຕົວເອງໄດ້ແມ້ ຫາເງິນ ສູບໍ່ມີມືມີຕີນວ່າໄປຫາ ສູກໍງາມປານນັ້ນ ປູ້ເນາະ. ບໍ່ອຶດຜູ້ຊາຍນະ ທີ່ວ່າຈະພາສູເຮັດສູ່ສ້າງນະ ເປັນຫຍັງສູບໍ່ເອົາ? ສູກໍມັກງ່າຍ ເອົາຊີວິດຕົວເອງໄປແລກ. ຈີນມັນສະຫຼາດຢູ່ແລ້ວ ມັນຮູ້ແລ້ວວ່າສູຕ້ອງການຜົນປະໂຫຍດຂອງມັນນະ. ໂອ້ ມັນເລ່ຫຼ່ຽມມັນ ໂອ້ ສູຮູ້ຢູ່ວ່າ ມັນບໍ່ມີດອກຄວາມຮັກອັນວ່າຊິເຫັນກັນມື້ໜຶ່ງແລ້ວເອົາກັນໄປເລີຍ ມັນຍາກ. ຈີນມັນຮູ້ແລ້ວວ່າເຮົາຕ້ອງການຜົນປະໂຫຍດຂອງມັນ ຕ້ອງການເງິນນະ. ຂະໜາດຄົນລາວເຮົານີ້ນະ ເປັນຜົວເມຍກັນ ມີລູກສອງລູກສາມນີ້ນະ 10 ປີ 20 ປີກໍຍັງປະຍັງຫ່າງກັນນະ ເປັນແຟນກັນ 2-3 ປີກໍຍັງປະຍັງຫ່າງກັນນະ. ອັນນີ້ບໍ່ເຄີຍເຫັນໜ້າກັນ ນິດໄສໃຈຄໍ ຈັກເຂົາເຮັດແນວໃດບໍ່ດີ ຈັກເຮັດແນວໃດເຮົາບໍ່ຮູ້ ຢູ່ໆແລ້ວປຶບ ເອົາຜົວຈີນແລ້ວເອົາເລີຍຊີ້. ໂອ້ຍ ສູນີ້ຈ້າສຸດເລີຍ ເວົ້າຄວາມຈິງເລີຍ ສູຈ້ານະ. ສູກໍງາມປານນັ້ນ ສູບໍ່ອຶດນະ ບ່ອນຊິຫາເງິນ ສູມັນເຫຼືອໃຈແຮງນະ ເຮັດຈັ່ງຊີ້ນະ. ເປັນຫຍັງສູຄືບໍ່ຮັກຕົວເອງ? ຄຳປານເຮັດຈັ່ງຊີ້ທົນບໍ່ໄດ້ພີ່ນ້ອງເນາະ. ຢາກໃຫ້ທຸກຄົນຫັ້ນມີສະຕິ ການຈະໄປແຕ່ງງານກັບຄົນຈີນຫັ້ນນະ ຄັນຊິເອົາແທ້ນະ ຄັນມັກແທ້ນະ ຄັນໄດ້ລົມແທ້ນະ ສຶກສາແທ້ນະ ເອົາກໍຢູ່ບ້ານເຮົາຫັ້ນ ຢ່າໄປປະເທດເຂົານະ. ຢ່າໂງ່ຫຼາຍ ໄປປະເທດເຂົາແລ້ວກັບມາຍາກ ເຂົ້າໃຈຕິ? ເອົາບໍ່ຖືກຕ້ອງຕາມກົດໝາຍນະ ໃຫ້ມີສະຕິ ຮັກຕົວເອງ. ຂ້ອຍເຂົ້າໃຈວ່າຍ້ອນຄວາມທຸກເນາະ ແຕ່ວ່າໃຫ້ເຂົ້າໃຈວ່າຜົນກະທົບທີ່ຕາມມາໃນຕົວຂອງເຮົາ ມັນມີຫຍັງແດ່ ເຮົາຕ້ອງຄິດໂຕນີ້ເນາະ. ຢ່າຄິດອັນຈະໄດ້ແຕ່ເງິນນຳເຂົາຢ່າງດຽວຫັ້ນນະ ຢ່າໄປຄິດອັນນັ້ນນະ. ເຂົາກໍຫາເຊົ້າກິນຄ່ຳຄືເຮົາຫັ້ນແຫຼະ ເຂົາກໍເປັນຄົນທີ່ວ່າບໍ່ໄດ້ຮັ່ງລວຍແບບ ໂອ້ ມີເງິນມີທອງເຕັມບ້ານເຕັມເມືອງ ເຮັດຫຍັງກໍໄດ້ ເຂົາບໍ່ໄດ້ມີເງິນປານນັ້ນ ເຂົາກໍໄດ້ຫາຄືເຮົາຫັ້ນແຫຼະ. ຕ່າງແຕ່ວ່າເງິນເຂົາຫັ້ນມີລາຄາ ຕ່າງແຕ່ວ່າປະເທດເຂົາຫັ້ນປະເທດທີ່ວ່າພັດທະນາຊື່ໆ ຕົວເອງໄປຫຼົງໄຫຼນຳການພັດທະນາຂອງປະເທດເຂົາ ຈົນໃຫ້ຊີວິດຕົວເອງໄປຕົກກຳລຳບາກແບບນັ້ນ. ຢ່າເຮັດຈັກເທື່ອຈັ່ງຊີ້ເດີ. ຂ້ອຍຝາກເລີຍພີ່ນ້ອງເນາະ. ໃຜເບິ່ງຄລິບນີ້ກົດໄລກົດແຊ ເຕືອນສະຕິກັນໄວ້ ຢ່າໄປເອົາພີ່ນ້ອງ. ວ່າມັນໝົດເລີຍ. ຄັນວ່າໃຜຢາກໄດ້ແທ້ກໍມາຢູ່ບ້ານເຮົາ ເອົາຢູ່ບ້ານເຮົານີ້ ໃຫ້ມັນຖືກຕ້ອງຕາມກົດໝາຍ ເຂົາຊິເຮັດໄດ້ບໍ່? ບໍ່ຕ້ອງໄປປະເທດເຂົານະ. ເວົ້າຈັ່ງຊີ້ຊະ ງ່າຍໆເລີຍ. ກຳປັ້ນກະຫຼາຍເທື່ອແລ້ວ ອັນມາເຕືອນນີ້ນະ ຫຼາຍຄົນແຫຼະແຊັດມາຫາກຳປັ້ນຂໍຄວາມຊ່ວຍເຫຼືອ ກຳປັ້ນກະເວົ້າຕະຫຼອດວ່າຢ່າໄປເອົາແບບບໍ່ຖືກຕ້ອງຕາມກົດໝາຍ ມັນມີນາຍໜ້າມັນຕົວະ ນາຍໜ້າເຖື່ອນນີ້ນະ. ເອົ້າ ມີສ່ຳນີ້ພີ່ນ້ອງເນາະ ມີສະຕິນຳກັນພີ່ນ້ອງເດີ. ເຫັນພາບນີ້ທົນບໍ່ໄດ້ພີ່ນ້ອງ ບໍ່ຕ້ອງຢຽບຢ່ຳເຊິ່ງກັນແລະກັນພີ່ນ້ອງເດີ. ເຫັນຜູ້ໃດທີ່ວ່າຕົກສະພາບແບບນີ້ ຕ້ອງຊ່ວຍເຫຼືອກັນເນາະ ໃຫ້ໂອກາດກັນ ໃຫ້ມາປັບໂຕເນາະ ສ້າງໃຫ້ຕົວເອງໃຫ້ມີສະຕິເນາະ. ທຸກຄົນເບິ່ງໄປນຳກັນເດີ ເບິ່ງແລ້ວເປັນບົດຮຽນໄວ້ພີ່ນ້ອງເນາະ. ເອົ້າ ມີສ່ຳນີ້ ກຳປັ້ນ ບາຍບາຍ. ສິ່ງໃດກຳປັ້ນເວົ້າບໍ່ມ່ວນ ຂໍໂທດຂໍອະໄພພີ່ນ້ອງເດີ. ບາຍບາຍ.